ວັນທີ 4 ເມສາ ເປັນວັນສາກົນວ່າດ້ວຍການສົ່ງເສີມຄວາມຮັບຮູ້ ແລະ ການຊ່ວຍເຫຼືອວຽກງານແກ້ໄຂບັນຫາລະເບີດບໍ່ທັນແຕກ. ວັນດັ່ງກ່າວຖືກປະກາດໂດຍອົງການສະຫະປະຊາຊາດໃນປີ 2005 ຊຶ່ງມີເປົ້າໝາຍປູກຈິດສຳນຶກກ່ຽວກັບອັນຕະລາຍຂອງລະເບີດບໍ່ທັນແຕກ ແລະ ລະດົມທຶນເຂົ້າໃນການແກ້ໄຂບັນຫາດັ່ງກ່າວໃນທົ່ວໂລກ, ໂດຍສະເພາະປະເທດທີ່ໄດ້ຮັບຜົນກະທົບຈາກລະເບີດບໍ່ທັນແຕກ, ເຊິ່ງໃນວັນທີ 4 ເມສາ 2025 ແມ່ນຄົບຮອບ 20 ປີ ພາຍໃຕ້ຫົວຂໍ້ ອະນາຄົດທີ່ປອດໄພ ເລີ່ມຕົ້ນຈາກພວກເຮົາ. ໃນໂອກາດດັ່ງກ່າວນີ້, ກະຊວງການຕ່າງປະເທດ ໃນນາມປະທານຄະນະກຳມະການຄຸ້ມຄອງແຫ່ງຊາດເພື່ອແກ້ໄຂບັນຫາລະເບີດບໍ່ທັນແຕກທີ່ຕົກຄ້າງຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ອົງການສະຫະປະຊາຊາດເພື່ອການພັດທະນາ, ໂດຍໄດ້ຮັບການສະໜັບສະໜູນຈາກລັດຖະບານສາທາລະນະລັດເກົາຫຼີ, ໂດຍຜ່ານອົງການຮ່ວມມືສາກົນສາທາລະນະລັດເກົາຫຼີ, ຄອຍກາ ໄດ້ຈັດການສະເຫຼີມສະຫຼອງວັນສາກົນເພື່ອສົ່ງເສີມການແກ້ໄຂບັນຫາລະເບີດບໍ່ທັນແຕກຂຶ້ນໃນວັນທີ 1 ເມສາ 2025 ທີ່ນະຄອນຫຼວງວຽງຈັນ, ໂດຍການເປັນປະທານຂອງທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດ, ປະທານຄະນະກຳມະການຄຸ້ມຄອງແຫ່ງຊາດເພື່ອແກ້ໄຂບັນຫາລະເບີດບໍ່ທັນແຕກທີ່ຕົກຄ້າງຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ການເປັນປະທານຮ່ວມຂອງທ່ານນາງ ມາຕິນ ເທເລີ ຜູ້ຕາງໜ້າອົງການສະຫະປະຊາຊາດເພື່ອການພັດທະນາປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ໂດຍມີບັນດາທ່ານເອກອັກຄະລັດຖະທູດ, ທູດຕານຸທູດ, ຫົວໜ້າອົງການຈັດຕັ້ງສາກົນ, ຜູ້ຕາງໜ້າບັນດາອົງການເຄືອຂ່າຍສະຫະປະຊາຊາດ, ອົງການປະຕິບັດງານ ແລະ ຕາງໜ້ານັກສຶກສາຈາກມະຫາວິທະຍາໄລແຫ່ງຊາດເຂົ້າຮ່ວມ. ໃນພິທີສະເຫຼີມສະຫຼອງດັ່ງກ່າວ, ທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດ ໄດ້ເນັ້ນໜັກເຖິງຄວາມສຳຄັນຂອງການຮ່ວມມືໃນວຽກງານການແກ້ໄຂບັນຫາລະເບີດບໍ່ທັນແຕກທີ່ຕົກຄ້າງຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ຮຽກຮ້ອງໃຫ້ວົງຄະນະຍາດສາກົນ ສືບຕໍ່ໃຫ້ການຮ່ວມມື ແລະ ສະໜັບສະໜູນປະກອບສ່ວນທາງດ້ານທຶນຮອນ ແລະ ເຕັກນິກທີ່ຈຳເປັນໃນການແກ້ໄຂບັນຫາທີ່ສະຫຼັບຊັບຊ້ອນ ແລະ ສິ່ງທ້າທາຍຂອງລະເບີດບໍ່ທັນແຕກທີ່ຕົກຄ້າງຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຢ່າງມີປະສິດທິພາບ ແລະ ປະສິດທິຜົນ. ທັງນີ້ກໍເພື່ອຮັບປະກັນຄວາມປອດໄພຂອງປະຊາຊົນບັນດາເຜົ່າ ແລະ ສາມາດບັນລຸເປົ້າໝາຍການພັດທະນາແບບຍືນຍົງ ກໍຄືເປົ້າໝາຍການພັດທະນາຂອງປະເທດ. ພ້ອມກັນນັ້ນ, ໃນໂອກາດສະເຫຼີມສະຫຼອງວັນສາກົນເພື່ອສົ່ງເສີມການແກ້ໄຂບັນຫາລະເບີດບໍ່ທັນແຕກ ພາຍໃຕ້ຫົວຂໍ້ ອະນາຄົດທີ່ປອດໃສ ເລີ່ມຕົ້ນຈາກພວກເຮົາ, ທ່ານນາງ ມາຕິນ ເທເລີ ຜູ້ຕາງໜ້າອົງການສະຫະປະຊາຊາດເພື່ອການພັດທະນາປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຢ້ຳຄືນຄຳໝາຍໝັ້ນອັນຍາວນານຂອງສະຫະປະຊາຊາດໃນການສະໜັບສະໜູນຂະແໜງແກ້ໄຂບັນຫາລະເບີດບໍ່ທັນແຕກຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໂດຍກ່າວວ່າ, ຄຽງຄູ່ກັບຜົນສຳເລັດ ແລະ ຄວາມພະຍາຍາມຂອງລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໃນການແກ້ໄຂບັນຫາດັ່ງກ່າວ, ພວກເຮົາກໍຕ້ອງສືບຕໍ່ຄວາມສາມັກຄີ, ການຮ່ວມມື ແລະ ຊຸກຍູ້ການສະໜັບສະໜູນຈາກສາກົນ, ເຊິ່ງເປັນສິ່ງຈຳເປັນໃນການສະໜອງຊັບພະຍາກອນ ແລະ ຄວາມຊຳນານທີ່ຈຳເປັນໃນການແກ້ໄຂສິ່ງທ້າທາຍ ໂດຍສືບຕໍ່ການຮ່ວມມື ຈຶ່ງຈະສາມາດເລັ່ງຄວາມຄືບໜ້າໃນການຫຼຸດຜ່ອນໄພອັນຕະລາຍຈາກລະເບີດທີ່ບໍ່ທັນແຕກ, ຊ່ວຍເຫຼືອຜູ້ລອດຊີວິດ ແລະ ສົ່ງເສີມການພັດທະນາແບບຍືນຍົງຂອງຊຸມຊົນທີ່ໄດ້ຮັບຜົນກະທົບ. ຕາມການລາຍງານໃນປີ 2024 ທີ່ຜ່ານມາ ໄດ້ມີຜູ້ເສຍຊີວິດເຖິງເກົ້າຄົນ ແລະ ເຮັດໃຫ້ມີຜູ້ບາດເຈັບເຖິງ 40 ຄົນຈາກລະເບີດທີ່ບໍ່ທັນແຕກ. ສະເພາະ 2 ເດືອນຕົ້ນປີ 2025 ມີຜູ້ເສຍຊີວິດແລ້ວສາມຄົນ ແລະ ຜູ້ໄດ້ຮັບບາດເຈັບອີກຫົກຄົນ, ປະມານ 60 ສ່ວນຮ້ອຍຂອງຜູ້ທີ່ໄດ້ຮັບຜົນກະທົບແມ່ນເດັກນ້ອຍ. ເຊິ່ງນີ້ໄດ້ສະແດງໃຫ້ເຫັນເຖິງຜົນກະທົບຈາກປາງສົງຄາມ, ໂດຍສະເພາະລະເບີດບໍ່ທັນແຕກທີ່ຕົກຄ້າງຍັງສືບຕໍ່ເປັນອຸປະສັກ ແລະ ສິ່ງກີດຂວາງອັນໃຫຍ່ຫຼວງຕໍ່ການພັດທະນາທີ່ປອດໄພ ແລະ ຍືນຍົງ. ລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄູ່ຮ່ວມພັດທະນາ ຮຽກຮ້ອງໃຫ້ວົງຄະນະຍາດສາກົນ ສືບຕໍ່ ແລະ ຍົກລະດັບການສະໜັບສະໜູນຕໍ່ວຽກງານການແກ້ໄຂບັນຫາລະເບີດບໍ່ທັນແຕກ, ລວມທັງການເກັບກູ້ ແລະ ການໂຄສະນາສຶກສາຄວາມສ່ຽງ, ບໍ່ວ່າຈະເປັນທາງດ້ານຊັບພະຍາກອນ, ຊ່ຽວຊານເຕັກນິກ ແລະ ນະວັດຕະກຳ ລ້ວນແລ້ວແຕ່ມີຄວາມຈຳເປັນຢ່າງຍິ່ງໃນການບັນລຸຄາດໝາຍແຫ່ງຊາດກ່ຽວກັບການເກັບກູ້ລະເບີດ ພາຍໃຕ້ແຜນຍຸດທະສາດແຫ່ງຊາດ ວ່າດ້ວຍການແກ້ໄຂບັນຫາລະເບີດບໍ່ທັນແຕກທີ່ຕົກຄ້າງຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ເສັ້ນທາງກ້າວສູ່ຄວາມປອດໄພ ກໍຄືການບັນລຸເປົ້າໝາຍການພັດທະນາແບບຍືນຍົງຕາມຄາດໝາຍ.